ນ້ອງແຕໄດ້ເຫັນຄລິບອັນເຂົາອ້າຍເພິ່ນຢູ່ບໍ່? ບໍ່ເດ້. ເອີ ເພາະວ່າອ້າຍຕຽງນັ້ນລາວຢາກຕິດຕໍ່ກັບເຈົ້າ ລາວວ່າຫາທາງຕິດຕໍ່ເຈົ້າບໍ່ໄດ້ຊີ້ນາ. ອ້າຍກໍເລີຍວ່າ ເອີ ພໍມີເຟສເຈົ້າຢູ່ ກໍເລີຍໂທຖາມ. ໂດຍ. ເພາະວ່ານີ້ແຫຼະ ຢາກໃຫ້ເຈົ້າ ຢາກຖາມເຈົ້າເລື່ອງໃບຕະຫຼອກຕາດິນແຫຼະ ຍັງຢູ່ນຳເຈົ້າບໍ່ ຫຼືວ່າແບບໃດ? ມີງານທາງນັ້ນກໍມາເຄຍທາງນີ້ໃຫ້ມັນແລ້ວກ່ອນ ກະບາບນ້ອງຕຸກຫັ້ນນາ ຢາກໃຫ້ມັນແລ້ວໆໄປນະ. ນ້ອງ ທຳອິດນ້ອງຈັ່ງບໍ່ຢາກເມືອນະ ທາງພໍ່ຂອງບ່າວໄລນະ ເພິ່ນເວົ້າແນວນີ້ ເພິ່ນເວົ້າວ່າ ຄັນແມ່ນວ່ານ້ອງໄປ ເພິ່ນຢາກກິນໝູກັບເງິນ 500,000 ແນວນີ້ຫັ້ນນະ. ເຈົ້າກໍບໍ່ ແລ້ວຄັນແມ່ນວ່າ ໂອ້ຍ ເຈົ້າກໍບໍ່ແມ່ນຊິທັນໄດ້ທັນໄປເນາະ ກໍມີຜູ້ຫຼັກຜູ້ໃຫຍ່ມີຢູ່ ເພິ່ນກໍມີເຫດຜົນຂອງເພິ່ນຢູ່ຕິ. ພໍເຂົ້າໃຈພີ່ນ້ອງເນາະ ເຫດການເລື່ອງລາວມັນຍືດຍາວເນາະ ມັນບໍ່ຈົບບໍ່ສິ້ນໃນເລື່ອງຂອງທາງນ້ອງແຕເດີພີ່ນ້ອງເດີເນາະ. ກໍນ້ອງຊິບໍ່ຢາກມາ ກໍຄືເວົ້ານະ ຢ້ານເຂົາເຈົ້າປັບໃໝໃສ່ໂທດເນາະ. ກະ FC ເພິ່ນຄອມເມັນກັນເຂົ້າມານັ້ນແຫຼະພີ່ນ້ອງເນາະ ມີສອງສຽງຄືຫ້າມເນາະ ຫ້າມປະເດີ ບໍ່ຈິດເດີ ນ້ອງຕຸກເນາະ. ສຽງໜຶ່ງກະປ່ອຍໄປເລີຍເນາະ ລູກເມຍເຂົາວ່າຊັ້ນ ເວນກຳນ້ອງຕຸກ. ອັນນີ້ຄື FC ຄອມເມັນເດີພີ່ນ້ອງເນາະ FC ແນະນຳເນາະ. ຮູ້ຂ່າວ ຮູ້ຂ່າວກະນ້ອງຕຸກກະໄຫ້ເດ້ພີ່ນ້ອງເອີຍເນາະ ໄຫ້ ໄຫ້ ຕຸກກະໄຫ້ເນາະ. ກໍເຂົ້າໃຈພີ່ນ້ອງເອີຍເນາະ ເຂົ້າໃຈໃນຄວາມຄິດຂອງທາງນ້ອງຕຸກຫັ້ນແຫຼະ. ເວົ້າຫຼາຍກະເອື້ອຍຕົວເອງເນາະ ເວົ້າຫຼາຍກະຜົວຕົວເອງ ບໍ່ຜິດເລີຍພີ່ນ້ອງເອີຍເນາະ. ເບິ່ງໄປເນາະ ນ້ອງແຕຢູ່ບໍ່ໄດ້ກະ ເອີ ມັນກະອີກແບບໜຶ່ງເນາະ. ສະຖານະການກະຄືວ່າແນ່ແຫຼະ ຊິໄປໃຫ້ວິດກະບໍ່ວິດ ນັ້ນແຫຼະຄືທາງນ້ອງແຕຕີນເຕົາຕົກສະຫຼາມ ນ້ອງຕຸກຕີນເຕົາຕົກສະຫຼາມ. ອັນນີ້ຄືເວົ້າໃນມຸມມອງນ້ອງແຕຜູ້ເພິ່ນຢາກໄປເນາະ ບືນລາວ ລາວ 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 ຢາກໄປໃຫ້ມັນວິດພີ່ນ້ອງເອີຍເນາະ. ອັນນີ້ຄືເວົ້າໃນມຸມມອງຄວາມຂີ້ຮ້າຍເນາະ ຂອງທາງຄວາມຄິດຂອງທາງນ້ອງແຕ ແບບວ່າມີຕໍ່ທາງຄອບຄົວຂອງອະດີດປູ່ ແລະ ຍ່າເນາະ ພີ່ນ້ອງເນາະ. ຊິໄປເນາະ ໄປໃຫ້ມັນວິດນີ້ ເພາະບໍ່ຈິດເອງກໍໄດ້ມາປຽບທຽບວ່າຕີນເຕົາຕົກສະຫຼາມ ຊິໄປໜ້າກໍບໍ່ໄດ້ເນາະ ຊິຖອຍຫຼັງກໍຍາກ ບາດນີ້ຫັ້ນນະພີ່ນ້ອງເອີຍ. ກໍໄດ້ປຽບໃສ່ວ່າຕີນເຕົາຕົກສະຫຼາມຊະ. ບໍ່ຈິດຍັງເປັນເດັກນ້ອຍເນາະ ບໍ່ຈິດເຫັນເບິດ ຕອນທີ່ທາງອ້າຍເພິ່ນເປັນໄວລຸ້ນເນາະ ຖືວ່າສຸດໆ ເຮັດຫຍັງກໍເຮັດໃຫ້ມັນເຖິງ ຕັ້ງແຕ່ຄາວເປັນໄວລຸ້ນແລ້ວເດີພີ່ນ້ອງເດີ ນ້ອງອ້າຍຕຽງ. ບັດພໍມາເກີດເຫດການແບບນີ້ນີ້ ກໍຍອມຮັບວ່າຈິດໃຈລາວປ່ຽນໄປເດີພີ່ນ້ອງເນາະ. ກໍບໍ່ແມ່ນວ່າຄາວແຕ່ກີ້ລາວເປັນຄົນເສເພອີ່ຫຼີອີ່ຫຼໍນະພີ່ນ້ອງ ພຽງແຕ່ວ່າແຕ່ກີ້ລາວເຮັດເຖິງພີ່ນ້ອງເນາະ ເຮັດເຖິງແຮງອີ່ຫຼີ ເຮັດເຖິງແບບໄວລຸ້ນເນາະ ເຮົາກໍບໍ່ຈັກ. ແຕ່ວ່າສະຖານະການມື້ນັ້ນ ບໍ່ຈິດຈຶ່ງວ່າ ໂອ້ ລາວບໍ່ເຄີຍຫຼຸດປາກເນາະ ລາວບໍ່ເຄີຍຫຼຸດປາກເວົ້າກູເວົ້າມຶງໃສ່ນ້ອງໆເນາະ ໂຕເຕັງ ໂຕເຕັງ ໂຕເຕັງເນາະ. ມື້ນັ້ນນະ ຍອມຮັບວ່າຈິດໃຈລາວ ລາວນິ່ງແຮງເດ້ອ້າຍຕຽງເນາະ ແຕ່ວ່າລາວກໍຢາກຮ້າຍໃນໃຈແບບບຶດໆໆໆຢູ່ຫັ້ນແຫຼະ. ບໍ່ຈິດເອງກໍໄດ້ວ່າ ໂອ້ ເອີ ເນາະ ອ້າຍລາວ ລາວຄຸມອາລົມລາວໄດ້ເນາະ ກະຍອມຮັບຢູ່ ກະຫຼາຍໆຄົນກໍເວົ້າຢູ່ເນາະ ຄຳເປັນຂ້ອຍ ຄຳເປັນກູ ຄຳເປັນ ໂອ້ຍ ປ່ອຍ. ນ້ອງແຕ ໂລ ໄດ້ຍິນຊັດເຈນຢູ່ບໍ່? ໂດຍ ໄດ້ຍິນຊັດເຈນ. ເອີ ຕອນນີ້ນະນ້ອງເວົ້າ ນ້ອງຢູ່ໃສເກາະ? ຢູ່ເມືອງຫຍັງເກາະ? ເມືອງເພັງພີ້. ໂອ້ ຢູ່ເມືອງເພັງ. ເມືອງລະຄອນເພັງ. ໂອ້ ເມືອງລະຄອນເພັງ ຢູ່ທາງລາວໃຕ້ບໍ່ຈ໊ະ? ແມ່ນ. ເອີ ອັນ ສາລະວັນ. ເອີ ນ້ອງແຕໄດ້ເຫັນຄລິບອັນເຂົາອ້າຍເພິ່ນຢູ່ບໍ່? ບໍ່ເດ້. ເ ຕຽງນັ້ນ ລາວຢາກຕິດຕໍ່ກັບເຈົ້າ ລາວວ່າຫາທາງຕິດຕໍ່ເຈົ້າບໍ່ໄດ້ຊີ້ນະ. ອ້າຍກໍເລີຍວ່າ ພໍມີເຟສເຈົ້າຢູ່ ກໍເລີຍໂທຖາມ. ໂດຍ. ເພາະວ່ານີ້ແຫຼະ ຢາກໃຫ້ເຈົ້າ ຢາກຖາມເຈົ້າເລື່ອງໃບຕະຫຼອກຕາດິນແຫຼະ ຍັງຢູ່ນຳເຈົ້າບໍ່ ຫຼືວ່າແບບໃດ? ມີງານທາງນັ້ນກໍມາເຄຍທາງນີ້ໃຫ້ມັນແລ້ວກ່ອນ ກະບາບນ້ອງຕຸກຫັ້ນນະ ຢາກໃຫ້ມັນແລ້ວໆໄປນະ. ນ້ອງ ທຳອິດນ້ອງຈັ່ງບໍ່ຢາກເມືອນະ ທາງພໍ່ຂອງບ່າວໄລນະ ເພິ່ນເວົ້າແນວນີ້ ເພິ່ນເວົ້າວ່າ ຄັນແມ່ນວ່ານ້ອງໄປ ເພິ່ນຢາກກິນໝູກັບເງິນ 500,000 ແນວນີ້ຫັ້ນນະ. ເຈົ້າກໍບໍ່ ແລ້ວຄັນແມ່ນວ່າ ໂອ້ຍ ເຈົ້າກໍບໍ່ແມ່ນຊິທັນໄດ້ທັນໄປເນາະ ກໍມີຜູ້ຫຼັກຜູ້ໃຫຍ່ນີ້ຢູ່ ເພິ່ນກໍມີເຫດຜົນຂອງເພິ່ນຢູ່ຕິ. ພໍເຂົ້າໃຈພີ່ນ້ອງເນາະ ເຫດການເລື່ອງລາວມັນຍືດຍາວເນາະ ມັນບໍ່ຈົບບໍ່ສິ້ນໃນເລື່ອງຂອງທາງນ້ອງແຕເດີພີ່ນ້ອງເດີເນາະ. ກໍນ້ອງຊິບໍ່ຢາກມາ ກໍຄືເວົ້ານະ ຢ້ານເຂົາເຈົ້າປັບໃໝໃສ່ໂທດເນາະ ອີງຕາມຮີດຄອງປະເພນີເນາະ ອີງຕາມຮີດຄອງປະເພນີຂອງທາງໝູ່ບ້ານເພິ່ນ. ອັນນີ້ເຮົາກໍຂັດບໍ່ໄດ້ພີ່ນ້ອງເນາະ ເຮົາຕ້ອງເຮັດໃຫ້ມັນໄດ້ ຮີດຄອງປະເພນີກໍໄດ້ ເພາະວ່າເຮົາກໍຮູ້ຢູ່ແລ້ວເນາະ ວ່າເຮົາໄປແບບໃດ ເຊິ່ງທາງອ້າຍຕຽງລາວກໍບໍ່ໄດ້ເຂົ້າຂ້າງເນາະ ໃນເລື່ອງວ່າຜູ້ນັ້ນໄປແບບໃດ ແບບນັ້ນ ພຽງແຕ່ວ່າຜູ້ໃດຜິດກໍເຮັດໄປຕາມຜິດ ແບບນີ້ຫັ້ນນະພີ່ນ້ອງເອີຍ. ຄືວ່າແດ່ຫັ້ນແຫຼະ ກັບທາງນາຍບ້ານເນາະ ມັນຜິດເນາະ ທາງນາຍບ້ານລາວກໍວ່າຜິດພີ່ນ້ອງເນາະ ເຫັນບໍ່? ຄັນວ່າມັນຖືກເນາະ ທາງນາຍບ້ານເພິ່ນກໍເວົ້າໄປຕາມຄວາມເປັນຈິງ ດັ່ງເຫດການມື້ວານນີ້ແຫຼະ. ກະເພາະສະນັ້ນເຮົາກະເອົາເຄົາລົບໃນການຕັດສິນໃຈເນາະ ຂອງທາງບ້ານເພິ່ນ ທີ່ວ່າໄດ້ວາງກົດອອກ ເພາະວ່າບໍ່ໄດ້ມີແຕ່ທາງນ້ອງແຕພີ່ນ້ອງເອີຍເນາະ ເປັນແບບດຽວກັນໃນເລື່ອງຄຳວ່າຮີດຄອງປະເພນີເນາະ. ແຕ່ວ່າເນາະ ນ້ອງແຕກະບໍ່ຕ້ອງຢ້ານເນາະ ເພາະວ່າມາກະ ເຮົາກະບໍ່ໄດ້ມາຜູ້ໜຶ່ງຜູ້ດຽວ ດັ່ງທີ່ວ່າທາງບ່າວຕ້າເພິ່ນໄດ້ວ່າຫັ້ນແຫຼະ ເຮົາກໍຕ້ອງມີຜູ້ຫຼັກຜູ້ໃຫຍ່ກັບທາງອ້າຍເພິ່ນນຳແດ່ເນາະ ກໍບໍ່ຕ້ອງຢ້ານໂຕນີ້ຫັ້ນນະພີ່ນ້ອງເອີຍ. ເອົາ ກ່ອນອື່ນກາບທັກທາຍສະບາຍດີ FC ທຸກໆທ່ານເນາະ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ພົບພໍ້ກັບບ່າວຈິດມານີເນາະ ກະຂໍອະນຸຍາດເນາະ ເວົ້າແດ່ພີ່ນ້ອງເນາະ ສືບຕໍ່ກັນກ່ອນ ເນື່ອງຈາກວ່າມັນຍັງບໍ່ທັນໄດ້ຈົບໄດ້ສິ້ນ ລໍເນາະ ລໍຖ້າທາງອ້າຍຕຽງເພິ່ນພາກັນໄປກັບທາງນ້ອງແຕ ໄປເຮັດໃຫ້ມັນສຳເລັດເສັດສິ້ນເນາະພີ່ນ້ອງເນາະ. ທາງແຕ່ເຮົາເອງກະຊິອັບເດດເນາະ ຄວາມຄືບໜ້າຂອງເລື່ອງລາວນີ້ພີ່ນ້ອງເອີຍ ຈົນກວ່າເນາະ ທາງອ້າຍຕຽງເພິ່ນຊິເຄຍບັນຫານີ້ຫັ້ນນະພີ່ນ້ອງເນາະ. ກະມື້ນີ້ເດີພີ່ນ້ອງເດີເນາະ ຢູ່ໂຮງໝໍມື້ນີ້ກໍໄດ້ທັງຍາດຕິພີ່ນ້ອງລູກຫຼານເນາະ ທັງມີນານີ້ແຫຼະ ທັງແມ່ຢູ່ທາງບ້ານປາໄລ ບໍ່ສະບາຍມາຕື່ມເລືອດຢູ່ໂຮງໝໍ 109 ຫຼືວ່າໂຮງໝໍກຸ່ມ ບ່າວຈິດເອງກໍພາກັນມາຢ້ຽມມາຢາມພຸ້ນແຫຼະ ຄ່ຳໆພຸ້ນແຫຼະ ຊິໄດ້ກັບເມືອນອນເຮືອນເດີພີ່ນ້ອງເດີເນາະ. ຍັງຖາມພໍ່ເຖົ້າໃຫຍ່ມາເບິ່ງລູກເບິ່ງຫຼານຢູ່ຫັ້ນນະພີ່ນ້ອງ ຕອນນີ້ກໍໄດ້ ຫຼັງຈາກວ່າລໍເນາະ ທາງພໍ່ເຖົ້າໃຫຍ່ເພິ່ນມາຢູ່ໂຮງໝໍນີ້ກະເຮົາເອງ ເຊິ່ງທາງບ່າວຈິດເອງເຫັນຄລິບຂອງທາງບ່າວຕ້າເນາະ ກະດີໃຈເນາະ ດີໃຈທີ່ທາງບ່າວຕ້າເພິ່ນກະສາມາດຕິດຕໍ່ທາງນ້ອງແຕໄດ້ ເຮັດໃຫ້ທາງນ້ອງເພິ່ນໄດ້ຮັບຮູ້ເນາະ ວ່າປັດຈຸບັນນີ້ ເວົ້າແບບງ່າຍໆ ຊະຕາກຳເນາະ ຂອງທາງນ້ອງຕຸກ ປັດຈຸບັນນີ້ເນາະ ມັນບໍ່ສະຫງົບພີ່ນ້ອງເອີຍ ກະຄື FC ເຫັນນັ້ນແຫຼະ ເລື່ອງໂຕນີ້ວິດໄປແລ້ວ ຍັງເລື່ອງນີ້ຫັ້ນນະພີ່ນ້ອງເອີຍ. ມີຫຼາຍເນາະ ມີຫຼາຍ FC ເນາະ ຄອມເມັນກັນເຂົ້າມາ ໃນເລື່ອງຂອງທາງຄອບຄົວນ້ອງຕຸກ ປູ່ຍ່ານ້ອງຕຸກເນາະ ຄອບຄົວນ້ອງໄລນ້ອງໄຊ ໃຫ້ຢຸດຊ່ວຍເນາະ ໃຫ້ຢຸດຊ່ວຍຄອບຄົວເນາະ ຂອງທາງນ້ອງໄລເນາະ ນ້ອງໄຊ ນ້ອງຕຸກເນາະ ເຊິ່ງຄຳຄິດເຫັນນີ້ນະ ຫຼາຍພີ່ນ້ອງເນາະ ຫຼາຍ ຫຼາຍອີ່ຫຼີ ຫຼາຍແທ້ຫຼາຍວ່າພີ່ນ້ອງເນາະ. ກະຟັງໄປເດີພີ່ນ້ອງເດີເນາະ ທາງບ່າວຈິດເອງກະຊິເບິ່ງຫັ້ນແຫຼະ ເບິ່ງ FC ນຳພ້ອມ ຫຼາຍທ່ານເພິ່ນກໍບໍ່ຢາກໃຫ້ເຂົ້າໄປເນາະ ທາງຫຼາຍທ່ານເພິ່ນກະຢາກໃຫ້ເຂົ້າໄປ ຍ້ອນກະບາບນ້ອງຕຸກວ່າຊັ້ນ. ບັດທີນີ້ເນາະພີ່ນ້ອງເນາະ ກໍບ່າວຈິດຊິໄດ້ຄຸຍໄດ້ວ່າເນາະ ໃນຄວາມເປັນຈິງເດີພີ່ນ້ອງເດີເນາະ ບ່າວຈິດບໍ່ໄດ້ມີຄວາມຫຍຸ້ງກ່ຽວໃນເລື່ອງຜູ້ຢູ່ຜູ້ໄປເນາະ FC ນີ້ກະຫຼາຍໆທ່ານເພິ່ນກໍເຂົ້າໃຈຢູ່ ແຕ່ວ່າເປັນຫຍັງຄືເພິ່ນຕ້ອງມາພົວພັນກັບທາງບ່າວຈິດແນວນັ້ນແນວນີ້ ກະເອົາ ພີ່ນ້ອງເອີຍ ໃຫ້ຄິດຊະວ່າເປັນສື່ຊະ ສື່ກາງ ສື່ກາງໃຫ້ກັບ FC ຫຼາຍໆຄົນເນາະ ໄດ້ເບິ່ງໄດ້ຊົມເນາະ. ຄືມື້ເຊົ້ານີ້ແຫຼະ ທາງແມ່ເພິ່ນກໍໄດ້ໂທມາຫາທາງບ່າວຈິດເນາະ ທີ່ຍັງບໍ່ທັນໄດ້ພົວພັນກັບທາງອ້າຍຕຽງເນາະ ແຕ່ວ່າໂທມາຫາທາງບ່າວຈິດກ່ອນ. ອັນນີ້ກະສຳລັບທາງບ່າວຈິດເອງກະເອົາເນາະ ກະຮັບໄປຕາມທາງແມ່ເພິ່ນໂທມາຫັ້ນແຫຼະ ແຕ່ວ່າຫຼັກໆເລີຍກະຕ້ອງໄດ້ຄຸຍໄດ້ວ່າກັບທາງອ້າຍຕຽງເນາະ. ຫຼາຍໆທ່ານ ບ່າວຈິດມີຄວາມຫຍຸ້ງກ່ຽວຫຍັງວ່າຊັ້ນເນາະ ຄືໄດ້ມີສ່ວນເວົ້າວ່າ ກໍບໍ່ໄດ້ມີພີ່ນ້ອງເນາະ ບໍ່ໄດ້ມີເດີເນາະ ແຕ່ວ່າທີ່ຜ່ານມາເນາະ ດ້ວຍຄວາມຮັກດ້ວຍຄວາມແພງເນາະ ບໍ່ມີໃຜດອກເນາະ ຊິຢາກໃຫ້ຄຽດຊັງກັນເນາະ ພີ່ນ້ອງເນາະ. ຜ່ານມາກະເຂົ້າໄປຊົດຊ່ວຍທາງຄອບຄົວຂອງທາງນ້ອງຕຸກເພິ່ນນັ້ນແຫຼະ ກະເຫັນນ້ອງຕຸກເພິ່ນເປັນຕາສົງສານເນາະ ເຫັນທາງນ້ອງຕຸກເປັນຕາສົງສານ ບ່າວຈິດເອງເຂົ້າໄປກະບໍ່ໄດ້ມີແຕ່ບ່າວຈິດເດ້ ບາດນີ້ສົງສານເນາະ ຜູ້ຫຼັກຜູ້ໃຫຍ່ເນາະ ພີ່ນ້ອງເນາະ ຜູ້ຫຼັກຜູ້ໃຫຍ່ເພິ່ນ ອັນນ່າ ໃຫ້ຄວາມເນາະ ອຸປະຖຳຄ້ຳຊູເນາະ ສົງສານຮັກແພງ ແບບຢາກຊົດຊ່ວຍໃຫ້ມັນວິດຈາກຈຸດນັ້ນຫັ້ນນະ ພີ່ນ້ອງເອີຍເນາະ. ອັນນີ້ກະພັກຫຼັງໆ ກະບ່າວຈິດເອງກະເຂົ້າໄປເລື້ອຍຢູ່ ເຂົ້າໄປເລື້ອຍກະຍ້ອນວ່າມີການມີງານເນາະ ພີ່ນ້ອງເນາະ ເຄີຍເວົ້າເຄີຍວ່າກັບທາງຜູ້ຫຼັກຜູ້ໃຫຍ່ເພິ່ນຢູ່ເນາະ ເຮົາກະຊົດຊ່ວຍນ້ອງຕຸກໄປ ເອົາ ເຖິງຊິຊ່ວຍເຫຼືອບໍ່ເຕັມທີ່ກະຢ່າງໜ້ອຍກະພໍໄດ້ແກ້ໄຂຢູ່ໃນສະຖານະການຕອນນັ້ນ ພີ່ນ້ອງເອີຍເນາະ. ຕອນນີ້ກະໄດ້ ກະຫຼັກໆເລີຍກະຕ້ອງອ້າຍຕຽງເລີຍແຫຼະ ຕ້ອງອ້າຍຕຽງເລີຍແຫຼະ ພີ່ນ້ອງເອີຍເນາະ. ຫຼັກໆເລີຍກະຈົບທີ່ອ້າຍຕຽງເລີຍແຫຼະເນາະ. ກະກ່ອນອື່ນກະທາງບ່າວຈິດເອງກະຂໍຂອບບຸນຂອບຄຸນເນາະ FC ຫຼາຍໆ ທີ່ອັນນ່າ ຂອບມຸກຂອບໃຈເນາະ ທີ່ FC ເພິ່ນໃຫ້ກຳລັງໃຈ ພີ່ນ້ອງເອີຍເນາະ. ຢູ່ກັບທາງອ້າຍຕຽງມື້ນັ້ນກະເປັນຫ່ວງຫັ້ນແຫຼະ ພີ່ນ້ອງເອີຍເນາະ ເປັນຫ່ວງທາງອ້າຍເພິ່ນພ້ອມເນາະ ແລ້ວກະເປັນຫ່ວງທາງນ້ອງເພິ່ນນຳແດ່. ເປັນຫຍັງຈຶ່ງເປັນຫ່ວງ? ຖ້າຫາກວ່ານ້ອງເພິ່ນລົງໄມ້ລົງມືນີ້ ໂອ້ຍ ບໍ່ເສຍໜ້ອຍກະເສຍຫຼາຍແຫຼະ ພີ່ນ້ອງເອີຍເນາະ ເສຍເວລາເວລາພ້ອມນຳແດ່. ກໍຊິແລ່ນເຂົ້າໄປຫ້າມແດ່ ກັບບໍ່ຢາກໃຫ້ມັນເຊີຍໄປມື້ໜ້າຫັ້ນແຫຼະ ພີ່ນ້ອງເອີຍເນາະ. ສະຖານະການຕອນນັ້ນກໍໄດ້ ກໍບໍ່ຢາກໃຫ້ອ້າຍເພິ່ນເຈັບນຳແດ່ແຫຼະ. ໂອ້ຍ ຈັກໃຜແດ່ແຫຼະເນາະ ເຈັບເນາະ. ກໍຄືທາງອ້າຍລາວວ່າຢູ່ຫັ້ນແຫຼະ ຖ້າອົດບໍ່ໄດ້ ຄົນເຮົາມັນກໍມີຂີດຈຳກັດເນາະ ໂຕນີ້ນະ ພີ່ນ້ອງເອີຍ. ກໍຄືວ່າແດ່ ອັນນີ້ຄືເຮົາເວົ້າຂຶ້ນໄປກ່ອນ ແຕ່ວ່າມັນກະບໍ່ຢາກໃຫ້ເກີດດອກ ພີ່ນ້ອງເອີຍ. ຜູ້ໃດກະເຕັມເຫື່ອເຕັມແຮງເບິດຄູ່ຄູ່ຄົນເບິດແລ້ວເນາະ. ມັນກໍມີເຈັບກັນແດ່ແຫຼະ ຖ້າຫາກວ່າລົງໄມ້ລົງມືກັນຢູ່ໃນຊ່ວງນັ້ນຫັ້ນນະ ແຕ່ວ່າເຮົາຫ້າມໄວ້ນະດີແລ້ວ ພີ່ນ້ອງເອີຍເນາະ ມັນຈັ່ງບໍ່ສາຍເກີນໄປເນາະ ມັນຈັ່ງບໍ່ສາຍເກີນໄປ. ນັ້ນແຫຼະພີ່ນ້ອງເອີຍ ກະ FC ເພິ່ນຄອມເມັນກັນເຂົ້າມານັ້ນແຫຼະພີ່ນ້ອງເນາະ ມີສອງສຽງຄືຫ້າມເນາະ ຫ້າມປະເດີ ພໍ່ຈິດເດີ ນ້ອງຕຸກເນາະ ສຽງໜຶ່ງກະປ່ອຍໄປເລີຍເນາະ ລູກເມຍເຂົາວ່າຊັ້ນ ເວນກຳນ້ອງຕຸກ. ອັນນີ້ຄື FC ຄອມເມັນເດີພີ່ນ້ອງເນາະ FC ແນະນຳເນາະ FC ຄິດວ່າຈັ່ງໃດລະພີ່ນ້ອງເອີຍເນາະ. ສຳລັບທາງບໍ່ຈິດເອງ ເອົາ ຊິເບິ່ງເດີພີ່ນ້ອງເນາະ ຊິເບິ່ງສະຖານະການເດ້ພີ່ນ້ອງເອີຍເນາະ. ມັນເປັນແນວໃດກະເບິ່ງໄປຕາມແບບນັ້ນ. ສຳລັບມັນຂີ້ຮ້າຍບໍ່ນີ້ ມັນຂີ້ຮ້າຍແລ້ວພີ່ນ້ອງເນາະ ຂີ້ຮ້າຍໄປແລ້ວເນາະ. ພະຍາຍາມເຮັດໃຫ້ມັນດີ ແຕ່ວ່າມັນເພແລ້ວເນາະ ມັນເພແລ້ວ ມັນເພແລ້ວ ກະເລີຍບໍ່ຈິດເວົ້າຫຍັງບໍ່ໄດ້ພີ່ນ້ອງເນາະ. ກະເຂົ້າໃຈຢູ່ເນາະ ເຂົ້າໃຈໃນຄວາມຄິດຂອງທາງນ້ອງໆຢູ່ ທາງນັ້ນແດ່ທາງນີ້ແດ່ຫັ້ນແຫຼະ ແຕ່ວ່າເຂົ້າໃຈກັບທາງອ້າຍຕຽງພ້ອມເນາະ ລາວກະໄປໄກ່ເກ່ຍ ລາວໄປໄກ່ເກ່ຍ ຢາກໃຫ້ນ້ອງໄຊຫັ້ນແຫຼະເນາະ ຢູ່ຫັ້ນແຫຼະພີ່ນ້ອງເອີຍ. ຄືລາວວ່າແດ່ແຫຼະເນາະ ລາວໄປໄກ່ເກ່ຍໃຫ້ອັນນ່າ ນ້ອງໄຊເນາະ ຄົນທີ່ໄດ້ຢູ່ກໍຄືນ້ອງໄຊນະ ແຕ່ວ່າຄົນທີ່ເຮັດໃສ່ກໍຄືນ້ອງໄຊຫັ້ນນະ ລາວກໍເລີຍເສຍຄວາມຮູ້ສຶກແດ່ ໂຕນີ້ມັນກໍເລີຍມີເຫດການແບບນີ້ເກີດຂຶ້ນ. ບັດທີນີ້ເນາະພີ່ນ້ອງເນາະ ໃນເລື່ອງຂອງທາງນ້ອງແຕ ປັດຈຸບັນນີ້ ມື້ເຊົ້ານີ້ເພິ່ນໂທມາເນາະ ຍັງບໍ່ແລ້ວບໍ່ທົ່ວ ຕ້ອງໃຫ້ນ້ອງແຕເນາະ ຕ້ອງໃຫ້ນ້ອງແຕມາເນາະ ໂຕນີ້ນະ ບັດທີນີ້ທາງບ່າວຕ້າເພິ່ນໄດ້ຄຸຍແລ້ວເນາະ ໄດ້ຄຸຍໄດ້ວ່າແລ້ວກໍບອກແລ້ວ ບອກເບິດສະພາບການ ມັນກໍລໍເບິ່ງລໍຊົມໄປເນາະ ເຮັດຈັ່ງໃດຄັນຮັກນ້ອງຮັກໜຸ່ມ ຢາກໃຫ້ມັນວິດມັນວ່າງເນາະ ໄປວິດແລ້ວບໍ່ວິດໄດ໋ເນາະ ຢາກໃຫ້ມັນວິດແຕ່ບໍ່ວິດເນາະ ນ້ອງແຕ ຢາກຮູ້ວ່າສະຖານະການຕອນນັ້ນກະ FC ກະຟັງໄປເນາະ ເບິ່ງໄປເນາະ ນ້ອງແຕຢູ່ບໍ່ໄດ້ກະ ມັນກະອີກແບບໜຶ່ງເນາະ ສະຖານະການກະຄືວ່າແດ່ແຫຼະ ຊິໄປໃຫ້ວິດກະບໍ່ວິດ ນັ້ນແຫຼະຄືທາງນ້ອງແຕຕີນເຕົ່າຕົກສະຫຼາມ ນ້ອງຕຸກຕີນເຕົ່າຕົກສະຫຼາມ. ອັນນີ້ຄືເວົ້າໃນມຸມມອງນ້ອງແຕຜູ້ເພິ່ນຢາກໄປເນາະ ບືນລາວ ລາວ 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 ຢາກໄປໃຫ້ມັນວິດ ພີ່ນ້ອງເອີຍເນາະ. ອັນນີ້ຄືເວົ້າໃນມຸມມອງຄວາມຂີ້ຮ້າຍເນາະ ຂອງທາງຄວາມຄິດຂອງທາງນ້ອງແຕ ແບບວ່າມີຕໍ່ທາງຄອບຄົວຂອງອະດີດປູ່ ແລະ ຍ່າເນາະ ພີ່ນ້ອງເນາະ ຊິໄປເນາະ ໄປໃຫ້ມັນວິດນີ້ ເພາະບ່າວຈິດເອງກໍໄດ້ມາປຽບທຽບວ່າຕີນເຕົ່າຕົກສະຫຼາມ ຊິໄປໜ້າກໍບໍ່ໄດ້ເນາະ ຊິຖອຍຫຼັງກໍຍາກ ບາດນີ້ຫັ້ນນະ ພີ່ນ້ອງເອີຍ ກໍໄດ້ປຽບໃສ່ວ່າຕີນເຕົ່າຕົກສະຫຼາມຊະ. ຄືທາງນ້ອງຕຸກນີ້ກະ ໂອ້ ເບິດເທົ່ານັ້ນເນາະ ໂທມາຫາເນາະ ຈາກແຕ່ປູ່ແລະຍ່າເນາະ ຮູ້ຂ່າວຮູ້ຂ່າວກະນ້ອງຕຸກກະໄຫ້ເດ້ພີ່ນ້ອງເອີຍເນາະ ໄຫ້ ໄຫ້ ຕຸກກະໄຫ້ເນາະ ກໍເຂົ້າໃຈພີ່ນ້ອງເອີຍເນາະ ເຂົ້າໃຈໃນຄວາມຄິດຂອງທາງນ້ອງຕຸກຫັ້ນແຫຼະ. ເວົ້າຫຼາຍກັບເອື້ອຍຕົວເອງເນາະ ເວົ້າຫຼາຍກັບຜົວຕົວເອງ ບໍ່ວິດເລີຍພີ່ນ້ອງເອີຍເນາະ. ນີ້ແຫຼະ ຈຶ່ງວ່າ ໂອ້ຍ ລຳບາກຄັກແນ່. ເພາະສະນັ້ນ ຢາກໃຫ້ມັນວິດມັນວ່າງ ກໍລໍລຸ້ນລໍຊົມໄປນຳກັນພີ່ນ້ອງເນາະ ໃນເລື່ອງຄຳວ່ານ້ອງແຕເນາະ ຊິມາມື້ໃດບໍ່ ຄັນບໍ່ມາບໍ່ເບິດ ຄັນບໍ່ມາບໍ່ຈົບ ພີ່ນ້ອງເອີຍ ໂຕນີ້ນະ ກະຄືວ່າແຫຼະ ມື້ເຄຍເດີພີ່ນ້ອງເນາະ ມື້ເຄຍ ມື້ເຄຍບັນຫານີ້ ບໍ່ຈິດບໍ່ຮູ້ເນາະ ວ່າບໍ່ຈິດຊິໄດ້ໄປບໍ່. ຄັນບໍ່ໄດ້ໄປກະລໍເບິ່ງລໍຊົມໃນທີມງານຂອງທາງອ້າຍ ບໍ່ຈິດເຊື່ອວ່າທີມງານອ້າຍເພິ່ນຕ້ອງພາກັນໄປແນ່ນອນ. ຄັນວ່າບໍ່ຈິດຮູ້ ບໍ່ຈິດກໍໄປເນາະ ແບບວ່າ ມື້ໃດມື້ໃດຫັ້ນນະ ພີ່ນ້ອງເອີຍເນາະ. ກະໄປໃນຖານະເນາະ ຄົນຢູ່ໃນເຫດການກະແມ່ນ ສຳລັບທາງບໍ່ຈິດດອກເນາະ ກັບໃນຖານະທີ່ວ່າ ເຮົາກະເຄີຍຊົດຊ່ວຍແດ່ ຄັນບໍ່ໄປກະບໍ່ເປັນຫຍັງເນາະ ອັນນີ້ກະບໍ່ມີໃຜວ່າ ກະບໍ່ໄດ້ວ່າໃຫ້ຄວາມສຳຄັນຂອງຕົວເອງປານນັ້ນດອກ ພີ່ນ້ອງເອີຍ. ຄັນວ່ານ້ອງເພິ່ນບອກທາງອ້າຍເພິ່ນວ່າມາກະ ອ້າຍເພິ່ນໄປກະ ເຮົາເອງກະຊິລໍເບິ່ງລໍຊົມໃນຄລິບຂອງທາງອ້າຍເພິ່ນ ແຕ່ວ່າຫຼັກໆເລີຍກະຄືເວົ້າແດ່ຫັ້ນແຫຼະ ພີ່ນ້ອງເອີຍເນາະ ຄືທາງບໍ່ຈິດເອງກະຢາກບອກຫັ້ນແຫຼະ ເຄີຍບອກໄວ້ຢູ່ເນາະ ໃຫ້ຮັກແພງກັນຢູ່ວ່າຊັ້ນ ພະຍາຍາມຫ້າມຢູ່ ແຕ່ວ່າມັນສາຍເກີນໄປ ແລ້ວກະມັນພາດແລ້ວ ພີ່ນ້ອງເນາະ ມັນພາດແລ້ວ. ເຮົາ ມັນກ້ຽງນະ ພະຍາຍາມເຮັດໃຫ້ມັນກ້ຽງ ແຕ່ມັນກະຍັງກະຕູດກະຕີດຄືເກົ່າຫັ້ນນະ ພີ່ນ້ອງເອີຍ. ເພາະສະນັ້ນກະ ເອົ້າ ພາຍໃນມື້ນັ້ນ ບໍ່ຈິດເຊື່ອວ່າທາງທີມງານອ້າຍກະຄືຊິໄປເນາະ ຄືຊິໄປຫັ້ນແຫຼະ ພີ່ນ້ອງເອີຍເນາະ. ດ້ວຍຄວາມເປັນຫ່ວງເນາະ ດ້ວຍຄວາມເປັນຫ່ວງຂອງທາງອ້າຍຕຽງ ເປັນຫ່ວງອ້າຍຕຽງຫັ້ນແຫຼະ ໃນສະຖານະການຕອນນັ້ນກະໄດ້ ຢ້ານເນາະ ຢ້ານຫັ້ນແຫຼະ ພີ່ນ້ອງເອີຍ. ປ້ອງກັນໄວ້ເນາະ ປ້ອງກັນໄວ້ດີແລ້ວ ໄປເປັນກຸ່ມເປັນກ້ອນດີທີ່ສຸດເນາະ. ເຊິ່ງທາງບໍ່ຈິດເອງກະລໍເນາະ ຄືວ່າແຫຼະ ເຮົາເຮັດໃນກຸ່ມສາຍດຽວກັນເລີຍກັບທາງອ້າຍຕຽງ ພີ່ນ້ອງ ພຽງແຕ່ວ່າເຮົາບໍ່ໄດ້ໄປນຳກັນ ແຕ່ວ່າໃນເລື່ອງຄວາມຮັກຄວາມແພງ ຫຼືວ່າການງານ ບາງສິ່ງບາງຢ່າງເນາະ ຄືບໍ່ຈິດເອງກະລໍຄຳແນະນຳເນາະ ຫາຈາກທາງອ້າຍຕຽງເພິ່ນນຳ ກະນັບຖືໄດ໋ ພີ່ນ້ອງເອີຍເນາະ. ມີບໍ່ຈິດເນາະ ມີອ້າຍຕຽງເນາະ ຈຶ່ງມີບໍ່ຈິດ ພີ່ນ້ອງເອີຍເນາະ. ນັ້ນແຫຼະ ຈັ່ງວ່າ ໂອ້ ບໍ່ຈິດ ຂ້າມໜ້າຂ້າມຕາລາວບໍ່ໄດ້ເນາະ ກະຄືເວົ້າແດ່ຫັ້ນແຫຼະ ກະຮັກແພງລາວຫັ້ນແຫຼະ ພີ່ນ້ອງເອີຍເນາະ. ຈຶ່ງວ່າບໍ່ເວົ້າດີກວ່າເນາະ ເວົ້າຫຼາຍກະຜິດໃຈທາງຝ່າຍນັ້ນເນາະ ແຕ່ກະຮັກແພງເບິດທຸກຄົນຢູ່ເນາະ. ຮັກແພງຄືບໍ່ໄປຢູ່ນຳບໍ່ຈິດ ໂອ້ຍ ບໍ່ໄດ້ ພີ່ນ້ອງເນາະ ບໍ່ແມ່ນແນວນັ້ນໃດເນາະ ຮັກແພງຄົນລະແບບ ຮັກແພງຢາກໃຫ້ເຂົາເຈົ້າຖືກຕ້ອງປອງດອງກັນເດີ ພີ່ນ້ອງເດີ. ລ່າສຸດເນາະ ບ່າວຕ້າໄດ້ຄຸຍແລະວ່າແລ້ວ ມາມື້ໃດ ວັນໃດກະລໍເບິ່ງລໍຊົມໄປນຳກັນເນາະ ໃນເລື່ອງແບບນີ້ຫັ້ນນະ ພີ່ນ້ອງເອີຍ. ຄັນເວົ້າໃນສະພາບການເຫດການມື້ນັ້ນ ມັນກະເວົ້າແລ້ວເວົ້າອີກກະ FC ກະຄືຊິຮູ້ແຫຼະ ແຕ່ວ່າລ່າສຸດເຫັນອ້າຍຕຽງໄດ້ອອກມາວ່າກັບທາງອ້າຍດີເນາະ ລາວຊິບໍ່ໄປ ຖ້າຫາກວ່າໄປແລ້ວບໍ່ແລ້ວເນາະ ລາວຊິໄປພ້ອມນ້ອງໆເນາະ ແລ້ວກະໄປໃຫ້ມັນຈົບພາຍໃນມື້ນັ້ນ ແລ້ວກະບໍ່ຈິດເບິ່ງນີ້ຄືຊິບໍ່ເຂົ້າໄປແລ້ວ ເບິ່ງອ້າຍໆເພິ່ນນີ້ ຫຼັງຈາກວ່າອ້າຍເພິ່ນຕັດແບບນັ້ນເນາະ ກະລໍຟັງໄປພີ່ນ້ອງເນາະ ລໍເບິ່ງເດີ ບັດນີ້ເດີ. ນີ້ແຫຼະ ທາງນ້ອງຕຸກກະຖືມາແບບນັ້ນເນາະ ຖືມາແບບນັ້ນພີ່ນ້ອງເອີຍເນາະ ຖືມາແຕ່ນ້ອຍ ຖືມາແຕ່ຄາວຢູ່ໃນທ້ອງພໍ່ແລະແມ່ເນາະ ວິດແມ່ໄປເນາະ ຕ້ອງວິດເອື້ອຍ ບາດນີ້ວິດເອື້ອຍໄປ ວິດຕົວເອງ ບາດນີ້ຕົວເອງວິດໄປແລ້ວກໍຟັງເບິ່ງ ຕອນຄອດລູກຄອດເຕົ້ານີ້ບໍ່ຈິດບໍ່ຈັກເນາະ ແຕ່ກະພໍຟັງເບິ່ງບັດເພິ່ນຄອດເນາະ ພີ່ນ້ອງ FC ຄິດວ່າຈັ່ງໃດພີ່ນ້ອງເນາະ ຫຼືວ່າ ເອົ້າ ຄອດກະຄອດໄດ້ເນາະ ລູກເຕົ້າລູກເມຍເຂົາເນາະ ເຂົາກະຊິເບິ່ງກັນເອງວ່າຊັ້ນຫັ້ນນະພີ່ນ້ອງ. ແຕ່ວ່າກະຄືວ່າໄດ້ເຫັນເພິ່ນໂທມາຫາບໍ່ຈິດມື້ເຊົ້ານີ້ກະ ໂອ້ຍ ຂໍໂທດເດີບໍ່ຈິດເອີຍ ວ່າຊັ້ນ ບໍ່ໄດ້ເໝົາລວມເຖິງເຈົ້າດອກ ແຕ່ວ່າໃນສະຖານະການຕອນນັ້ນມັນກະເລີຍຫວ່ານໄປເລີຍເນາະ. ບາງຄັ້ງບາງຄາວກະຄິດນຳຢູ່ເນາະ ຊ່ວງແລກໆກະ ຫ້ວຍ ຊ່ວງ ເອົ້າ ວ່າຊັ້ນ ສະພານບຸນແບບນີ້ເນາະ ເຮົາບໍ່ຢາກເຫັນໜ້າສະພານບຸນແລ້ວຊ່ວງນີ້ FC ເຫັນບໍ່ເນາະ ຢູ່ໃນຊ່ວງກາງໆເນາະ ຕື່ນຍຸບໂລດແຫຼະ ວ່າຈັ່ງຊີ້ ບໍ່ຢາກເຫັນໜ້າສະພານບຸນແລ້ວວ່າຊັ້ນ ສະພານບຸນນີ້ບໍ່ຕ້ອງມາໃກ້ວ່າຊັ້ນ. ປາດ ໂຕນີ້ກະຢູ່ໃນສະຖານະການຕອນນັ້ນ ເຮົາກະເຂົ້າໃຈຢູ່ເນາະ ເພາະວ່າເພິ່ນຮ້ອນເນາະ ເຮົາກະ ງຽບໆໄປ ແຕ່ວ່າເພິ່ນກໍວ່າ ເອີຍ ບໍ່ໄດ້ເໝົາລວມເຖິງເຈົ້ານຳເດີ ບໍ່ຈິດເດີ. ກະເບິ່ງໆໄປເນາະ ພີ່ນ້ອງເນາະ ກະເຂົ້າໃຈຢູ່ເນາະ ໃນຄວາມຢາກຮ້າຍກໍໄດ້ ຫຼັກໆມັນກະຮັກແພງກັນຫັ້ນແຫຼະ. ແຕ່ວ່າຟັງເບິ່ງເດີພີ່ນ້ອງເດີ ຟັງເບິ່ງອ້າຍຕຽງເດີ ພີ່ນ້ອງເດີ ຟັງເບິ່ງອ້າຍຕຽງ. ຈັ່ງວ່າຄລິບນີ້ໃຫ້ FC ຄອມເມັນກັນເຂົ້າມາເນາະ ພີ່ນ້ອງເອີຍເນາະ. ບໍ່ຈິດຊິອ່ານຄອມເມັນ ແຕ່ວ່າທີ່ຜ່ານມາກໍອ່ານບໍ່ໄຫວ ພີ່ນ້ອງເນາະ ອ່ານບໍ່ໄຫວແຮງອີ່ຫຼີ ອ່ານບໍ່ໄຫວ ຫຼາຍເນາະ FC ເພິ່ນເຫັນແລ້ວກໍ ໂອ້ຍ ຂຶ້ນເດ້ ມຶນນຳເດ້ ວ່າຊັ້ນ. ແຕ່ບໍ່ຈິດຊົມເດີເນາະ ຍອມເນາະ ຍອມໃຈອ້າຍຕຽງ ພີ່ນ້ອງເນາະ ຍອມໃຈອ້າຍຕຽງ. ເປັນຫຍັງບໍ່ຈິດຈຶ່ງເວົ້າແນວນັ້ນເນາະ? ບໍ່ຈິດບໍ່ຮູ້ວ່າອ້າຍຕຽງເພິ່ນຊິເບິ່ງຄລິບນີ້ຫຼືບໍ່ເນາະ. ບໍ່ຈິດຍັງເປັນເດັກນ້ອຍເນາະ ບໍ່ຈິດເຫັນເບິດຕອນທີ່ທາງອ້າຍເພິ່ນເປັນໄວລຸ້ນເນາະ. ຖືວ່າສຸດໆ ເຮັດຫຍັງກໍເຮັດໃຫ້ມັນເຖິງ ຕັ້ງແຕ່ຄາວເປັນໄວລຸ້ນແລ້ວເດີ ພີ່ນ້ອງເດີເນາະ ອ້າຍຕຽງ. ບັດພໍມາເກີດເຫດການແບບນີ້ນີ້ ກໍຍອມຮັບວ່າຈິດໃຈລາວປ່ຽນໄປເດີ ພີ່ນ້ອງເນາະ. ກໍບໍ່ແມ່ນວ່າຄາວແຕ່ກີ້ລາວເປັນຄົນເສເພອີ່ຫຼີອີ່ຫຼໍນະ ພີ່ນ້ອງ ພຽງແຕ່ວ່າແຕ່ກີ້ລາວເຮັດເຖິງ ພີ່ນ້ອງເນາະ ເຮັດເຖິງແຮງອີ່ຫຼີ ເຮັດເຖິງແບບໄວລຸ້ນເນາະ ເຮົາກໍບໍ່ຈັກ. ແຕ່ວ່າສະຖານະການມື້ນັ້ນ ບໍ່ຈິດຈຶ່ງວ່າ ໂອ້ ລາວບໍ່ເຄີຍຫຼຸດປາກເນາະ ລາວບໍ່ເຄີຍຫຼຸດປາກເວົ້າກູເວົ້າມຶງໃສ່ນ້ອງໆເນາະ ໂຕເຕັງ ໂຕເຕັງ ໂຕເຕັງເນາະ. ມື້ນັ້ນນະ ຍອມຮັບວ່າຈິດໃຈລາວ ລາວນິ່ງແຮງເດ້ ອ້າຍຕຽງເນາະ ແຕ່ວ່າລາວກໍຢາກຮ້າຍໃນໃຈແບບບຶດໆໆໆຢູ່ຫັ້ນແຫຼະ. ບໍ່ຈິດເອງກໍໄດ້ວ່າ ໂອ້ ເນາະ ອ້າຍລາວຄຸມອາລົມລາວໄດ້ເນາະ ກະຍອມຮັບຢູ່ ກະຫຼາຍໆຄົນກໍເວົ້າຢູ່ເນາະ ຄຳເປັນຂ້ອຍ ຄຳເປັນກູ ຄຳເປັນ ໂອ້ຍ ປ່ອຍ ຍັງອົດບໍ່ໄດ້ແລ້ວວ່າຊັ້ນ. ແຕ່ວ່າອ້າຍຕຽງລາວອົດໄດ້ເນາະ ກະຖືວ່າຊົມເຊີຍລາວແຫຼະ ພີ່ນ້ອງເອີຍ. ສ່ວນທາງບໍ່ຈິດນີ້ ກໍບໍ່ໄດ້ຢາກຮ້າຍເນາະ ບໍ່ຈິດບໍ່ໄດ້ຢາກຮ້າຍເດີ ມື້ນັ້ນເດີເນາະ. ພຽງແຕ່ວ່າມັນຜິດເນາະ ຝ່າຍໃດຄວນເຮັດ ຝ່າຍໃດບໍ່ຄວນເຮັດ. ຄືນ້ອງໄຊນະ ຕອນນ້ອງເພິ່ນອວຍໜ້າເຂົ້າຫາອ້າຍຕຽງ ບໍ່ຈິດຮູ້ແລ້ວວ່າສິ່ງນັ້ນບໍ່ຄວນເຮັດ ກະຟ້າວແລ່ນອອກໄປ ແຕ່ກະບໍ່ໄດ້ຄຽດບໍ່ໄດ້ຮ້າຍເນາະ ໂຕນີ້ນະ ບໍ່ໄດ້ຄຽດບໍ່ຮ້າຍ ແຕ່ວ່າອ້າຍຕຽງລາວບໍ່ລົງມືກ່ອນຢູ່ແລ້ວ ເຫັນບໍ່? ບໍ່ຈິດຈຶ່ງບໍ່ໄດ້ໄປຫາດຶງອ້າຍຕຽງໄວ້ເນາະ ບໍ່ຈິດຮູ້ຢູ່ແລ້ວວ່າອ້າຍຕຽງລາວບໍ່ລົງມືກ່ອນຢູ່ແລ້ວ ແຕ່ບໍ່ຈິດ ໃນສະຖານະການຕອນນັ້ນ ຜູ້ນ້ອງໄຊເພິ່ນອອກໂຕແຮງເນາະ ບໍ່ຈິດບໍ່ໝັ້ນໃຈ ບໍ່ໄວ້ໃຈນ້ອງເພິ່ນປານໃດ ຈຶ່ງໂດດເຂົ້າໄປຫານ້ອງໄຊເນາະ. FC ກໍຈັ່ງວ່າ ອ້າວ ເນາະ ໃຫ້ກຳລັງໃຈເນາະ ອັນນີ້ກໍຕ້ອງຂໍຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ເຊື່ອວ່າມື້ອື່ນນີ້ຊິໄດ້ເດີນທາງຂຶ້ນໄປພຸ້ນແຫຼະເນາະ ຂຶ້ນໄປທາງເໜືອ ແຕ່ວ່າຊິໄດ້ໄປພົບພໍ້ກັບທາງທີມງານອ້າຍເພິ່ນຢູ່ບ້ານນ້ອງບຸນທະວີຢູ່ຈັກ ຄັນວ່າມີໂອກາດຊິໄດ້ແວະເດີພີ່ນ້ອງເດີເນາະ. ທາງບໍ່ຈິດເອງກໍໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນຢູ່. ແຕ່ວ່າຊ່ວງນີ້ກໍມີງານຢູ່ ບໍ່ຈິດເອງມີງານຊື້ແບ້ເນາະ ຊື້ແບ້ໃຫ້ກັບທາງນ້ອງສາລາເນາະ ເງິນແມ່ເພິ່ນຝາກມາໃຫ້ນຳບໍ່ຈິດນີ້ແຫຼະ. ຊ່ວງນີ້ກໍຍັງຕິດຕໍ່ຢູ່ ລໍຖ້າທາງພໍ່ຄ້າແບ້ເພິ່ນຕິດຕໍ່ມາ ເພື່ອເຂົາຈະໄດ້ແບ້ເນາະ. ກໍຈັ່ງວ່າ ເອົ້າ ວຽກກະດີໃຈເນາະ ຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ກໍໄດ້. ມີແຕ່ວ່າຄອມເມັນກັນເຂົ້າມາເດີພີ່ນ້ອງເດີເນາະ ຫາຄອມເມັນກັນເຂົ້າມາເນາະ ດ້ວຍຄວາມຮັກແພງ FC ເບິດສູ່ຄູ່ສູ່ຄົນເນາະ. ຂໍຂອບບຸນຂອບຄຸນຫຼາຍໆທີ່ໃຫ້ກຳລັງໃຈບ່າວຈິດເນາະ ໂດຍທີ່ຄອມເມັນກັນເຂົ້າມາ ບອກກ່າວ ສິ່ງທີ່ສຳຄັນເດີພີ່ນ້ອງເດີເນາະ ຫາເຂົ້າມາແລ້ວຢ່າຟ້າວກົດຂ້າມໂຄສະນາເດີພີ່ນ້ອງເດີ ດ້ວຍຄວາມຮັກແພງເດີພີ່ນ້ອງເດີ. ເອົາ ຢູ່ດີມີແຮງ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງເດີ. ໂດຍ.